ໂດຍ ກັບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຂຶ້ນມາແຕ່ວັດແລ້ວກະອອກມາຄຸມເຕົາຖ່ານພີ້ພີ່ນ້ອງ. ພໍດີວ່າຕອນແລງກໍໄປລັດເອົາອ້າຍເທວເລີຍ ລອງມາຫາຖ່າຍຄລິບທາງນີ້ນຳນີ້. ພໍດີຊວນກັນນ້ອງໃພ້ນ້ອງຊາຍນີ້ແຫຼະ ພາກັນມາຫາຢູ່ຫາກິນມື້ນີ້ ໄປຫາໜໍ່ໄມ້ໜໍ່ມັນນີ້ແຫຼະ. ປ້າບົນເພິ່ນກຳລັງຂວັດຖ່ານ ເຕົາແມ່ເຖົ້າກະຂວັດແລ້ວເບິດເລີຍ ຟືນລາວຫາກະໄດ້ລົດດຽວລາວວ່າ. ແມ່ເຖົ້າຄຳກໍບໍ່ສະບາຍພີ່ນ້ອງ ເປັນຫວັດ ສຽງປາກກະວ່າຈົນສຽງປ່ຽນ. ປ້າ ຟືນນີ້ເນາະ ດົນໃຫຍ່ອີ່ຫຼີ. ເອົາມາແຕ່ ມ.ຂ. ເບິດບໍ່ ຂອງອັນນ້ອງທົງອັນນີ້ກະ? ໃຫຍ່ຄັກອີ່ຫຼີເນາະ. ເອົາຂຶ້ນລົດກໍໄດ້ຢູ່ດອກຫຼາຍຄົນ ຫາມຂຶ້ນແລ້ວ. ຫຼາຍຄົນຫາມຂຶ້ນ. ທາງປ້າບົນກຳລັງອັນນັ້ນ ຫຍິບຖ່ານ ມາແຕ່ວັດ ປ້າກະຫຍິບຖ່ານ. ປ້າເພິ່ນໄປວັດມື້ນີ້ພີ່ນ້ອງ ໄປເຂົ້າໃສ່ບາດ. ຂວັດໄດ້ຈັກສອບແລ້ວສະປ້າ ເຕົານີ້ນະ? ອັນນັ້ນ 12. ຕົວນີ້ 12 ຕົວນັ້ນເປັນຂອງອັນ ນີ້ລາວຂວັດເຊົ້ານີ້ໄດ໋ ລາວຂວັດຖ່ານ. ລຸງແຫຼຂວັດເຊົ້ານີ້ບໍ່ນີ້ນະ? ແມ່ນ. ໄວຢູ່ເນາະ ຈົນວ່າໄດ້ຫຼາຍສອບເຕີບ. ຂອງນ້ອງທົງອັນນີ້ເພິ່ນຂວັດແລ້ວແຫຼະເນາະ. ຍັງບໍ່? ຍັງເນາະ ຍັງຢູ່ ຍັງບໍ່ທັນແລ້ວພີ່ນ້ອງ ແຕ່ຟືນເພິ່ນກໍເອົາມາກອງໄວ້ແລ້ວແຫຼະ. ມັນຈະຂວັດວານນີ້ກໍຝົນຕົກເດ້. ແມ່ນຫັ້ນແຫຼະ ຝົນຕົກກະໂຈະກ່ອນເນາະ ກະໂຈະກ່ອນ ໝົດມື້ຝົນກໍໄດ້ ເຂົາກໍວ່າຊິ ມັນບໍ່ເຊົາແລ້ວມື້ນີ້ ຄັນມັນບໍ່ເຊົາກໍ ໂອ້ຍ ບໍ່ມີໄມ້ມັດແລ້ວວ່າ. ແມ່ນຫັ້ນແຫຼະ ຫຼາຍຊ້ຳ ຄົນ ກໍຫຼາຍອີ່ຫຼີເດ້ ຫຼາຍ. ເພາະວ່າມັນຝົນບໍ່ຕົກນີ້ ຕອນເຊົ້າຄົນລະໄປໄດ້ ໄປວັດມື້ນີ້ ແລ້ວກະ ເຂົາພັກການ ເຂົາພັກການ ພັກ ໂຮງຈັກໂຮງງານເຂົາກໍພັກປີນີ້ ປີນີ້ເຂົາປ່ຽນກົດລະບຽບໃໝ່ຄືຊິແມ່ນ. ແຕ່ລະປີນະເຂົາພັກແຕ່ 2 ຊົ່ວໂມງ ແລ້ວມັນກະເທີນ ປີນັ້ນເພິ່ນພັກໜ້ອຍ 2 ຊົ່ວໂມງ ພັກໃຫ້ຄົນໄປລາໄປການ. ປີນີ້ເບິດມື້ ເຂົາເຈົ້າອັນເຮັດລາເຮັດການ ເຂົາກໍ ເພິ່ນກໍໃສ່ກ່ອນເດ້. ແມ່ນຫັ້ນແຫຼະ ຢູ່ວັດປ່າຄືກັນ ເພິ່ນກໍໃສ່ກ່ອນ ຜູ້ພາໄປວຽກກໍໄດ້. ຍັງບໍ່ທັນໄດ້ແລ້ວເດ້ພີ່ນ້ອງ ຢູ່ຫັ້ນກໍຍັງໄດ້ເປັນ 20 ພຸ້ນຈັກຫາ ຍັງຫຼາຍເຕີບເດ້ຫາ. ເດ້ ນ້ອງໃພ້ນ້ອງຊາຍກະ ມາແລ້ວ ໂຫ ຫາໜໍ່ໄມ້ແກງຊຸມເດີມື້ນີ້ເດີ ປ້າກະຊິກິນນຳ. ເດ້ຖື ດີອັນກະເພາະຊ້ຳ ເຂົາຖືສຽມຫັ້ນເດ້ຫາ. ໃຄແນ່ລະບໍ່ສະເຈົ້ານະປ້າບຸນ? ໃຄແນ່ເລີຍ. ບໍ່ ໄດ້ປະອັນນ້ຳຮ້ອນໄດ໋. ກິນຕະຫຼອດເອົາຫັ້ນແຫຼະເນາະ. ບໍ່ກິນກະ ຢາຫຼວງ ຢາຫຼວງນີ້ ຮາກໄມ້ພື້ນເມືອງ. ລາວເປັນອັນກະເພາະພີ່ນ້ອງປ້າບຸນ ລຳໄສ້ເນາະ ລຳໄສ້ ລຳໄສ້ໃຫຍ່ອັກເສບ. ໄປກວດນະ ລຳໄສ້ໃຫຍ່ອັກເສບພີ່ນ້ອງເອີຍ. ອານົນກໍຂວັດຊ່ອຍແທ້ເນາະ ອານົນນີ້ ຫຼິ້ນຂີ້ດິນພີ່ນ້ອງເອີຍ ຫຼານປ້າບຸນ. ຂາດກໍຂີ້ເລື່ອຍລົງມາແລ້ວ. ຊິລວກຕີນເຈົ້ານະລູກ ລວກຕີນເດ້ນະ. ຂີ້ເຖົ້າຮ້ອນໄດ໋ລູກ. ເພິ່ນກໍຂວັດພໍເພິ່ນ ອານົນ. ເຈັບ ເຈັບເນາະ. ເດັກຊ່ອຍພໍເພິ່ນ. ເກັ່ງໆໆໆ ຊົມເຊີຍ ຊົມເຊີຍ ຢ່າມາ. ຖ້າແຕ່ຝົນ ພວກຝົນບໍ່ມາ ພາເມືອດອກ. ຈັ່ງໃດແມ່ກໍພາເມືອແຫຼະ ພາມາຫຼິ້ນ ພາມາຫຼິ້ນ ພໍບໍ່ເຫງົາ ຢູ່ເຮືອນຫຼາຍ ຢູ່ເຮືອນຫຼາຍກໍເຫງົາເນາະ. ຕັກຂຶ້ນມາ ຮຽນເຮັດເນາະ ອານົນນີ້ເນາະ. ຕັກຂຶ້ນ ເພິ່ນຊິຕັກລົງ. ເດັກຊ່ອຍພໍມັນ. ແຊມນາແລ້ວເບິດແລ້ວບໍ່ ໃສ່ໃນລຸ່ມນະປ້າ? ຍັງຢູ່ໄດ໋. ກຳລັງງາມເຂົ້າເພິ່ນກະພີ່ນ້ອງເອີຍ. ໄປອັນ ຖ່າຍວິວໃຫ້ FC ເບິ່ງແດ່ເດີ. ເຮົານະສະອອນໂຕໄຮ່ສອງໄຮ່ຫັ້ນນະ ໄຮ່ໃຫຍ່ສອງໄຮ່ນະ ຂຽວຄັກອີ່ຫຼີ. ແມ່ນ ເອົາອັນໂຕເທິງຜັດຫວານເອົາເດ້. ມັນເປັນດິນງາມ ກໍບໍ່ຄ່ອຍບໍ່ສູ້ເຮັດນາ. ມັນບໍ່ໄດ້ຂາດນີ້ ນ້ຳກໍບໍ່ຂາດນີ້ກັບ ເຮົາດຳກ່ອນນີ້. ຄັນຊິວ່າແລ້ວກໍນ້ຳຝຸ່ນນ້ຳປຸຍກໍໄຫຼລົງໄປແຕ່ພີ້ ແມ່ນ ແຕ່ໜອງພີ້. ເບຍມືແລ້ວ. ແມ່ນຫັ້ນແຫຼະ ມັນກໍໄຫຼລົງ. ລຸງແຫຼກຳລັງຊ້ອນ ຊິຂວັດຕໍ່ອີກບໍ່ຫັ້ນລຸງແຫຼນັ້ນນະ? ແມ່ນ. ເອົາໄປເທື່ອເລັກເທື່ອນ້ອຍນະ ຝົນບໍ່ຕົກ. ແມ່ນຫັ້ນແຫຼະ ຢ້ານຝົນຕົກ. ໄດ້ຈັກລົດແລ້ວສະປ້າ ຟືນເຈົ້ານັ້ນນະ? ອໍ ພໍດີອີກກອງໜຶ່ງເນາະ. ພໍດີໄດ້ກອງໃຫຍ່ກອງໜຶ່ງພີ່ນ້ອງ ເກົ້າລົດ ແລ້ວກໍກອງຕໍ່ແລ້ວ ລາວຂວັດແລ້ວນີ້ກໍ ບິ່ງມາຫານ້ອງໄຜ່ກ່ອນ. ວານນີ້ກໍໄປບໍ່? ວານນີ້ກໍໄດ້ລົດໜຶ່ງ ປ້າບຸນນະ. ລາວໄປຄາວດຽວໜຶ່ງ ລາງເທື່ອຫາຕັດອັນໃນຂ້າງນີ້ກໍໄດ້ລະເທື່ອລະລົດ. ຢູ່ໃນປຸງກິນເຂົ້າຕົ້ມບໍ່? ສະບາຍດີເດີພີ່ນ້ອງ ໃນປຸງກິນເຂົ້າຕົ້ມ. ສາວດວງ ກິນເຂົ້າຕົ້ມ ກິນໃຫ້ຄອດລູກງ່າຍ. ເຂົ້າຕົ້ມວັດ ເຂົ້າຕົ້ມລາຕຽມມາຝາກຄົນນະ. ເດືອນ 9 ພີ່ນ້ອງເອີຍ ເຮັດກະຄອດແຫຼະ ເດືອນ 9 ນ້ອງໄຜ່ ສະບາຍດີ. ຂອງຝາກຂ້ອຍໄດ້ຫັ້ນເຕັມຖົງທາງຫຼັງ ຢູ່ບໍ່ລົດກໍມີ. ບໍ່ ຢູ່ໃນເຮືອນ. ເພິ່ນຊື້ມາແລ້ວກະເພິ່ນກິນຜູ້ດຽວ. ຍ່າງເລາະມາ ປ້ານາງບໍ່ທັນອອກມາ ຢ້ານບໍ່ໄດ້ອອກມາບໍ່ຈັກມື້ນີ້ເນາະ ຢ້ານລາວຢູ່ເຮືອນມື້ນີ້ ອະນາໄມເຮືອນບໍ່ຈັກປ້ານາງນີ້. ບ່າວເກັ່ງມື້ນີ້ ມາພໍ້ກັນຢູ່ພີ້ພີ່ນ້ອງ ໄປຫາໜໍ່ໄມ້ບໍ່ມື້ນີ້ເນາະ? ຍັງບໍ່ຮູ້ເລີຍ. ແລ້ວວຽກຈັກໜ່ອຍ ເພິ່ນຊິໄປຫາໜໍ່ໄມ້ບໍ່ຈັກ. ເລາະມາທາງນີ້ກ່ອນ ແມ່ເຖົ້າກໍບໍ່ສະບາຍພີ່ນ້ອງ ແມ່ເຖົ້າຄຳກໍຖາມວ່າກິນຢາລະບໍ່ ວ່າບໍ່ໄດ້ກິນນະ ຫາກໍເປັນວານນີ້ເພິ່ນວ່າ ບໍ່ໄດ້ຊື້ຢາມາເພິ່ນວ່າ. ອັນນີ້ເປັນຕູບສາວແອນນາພີ່ນ້ອງ ພາສາລາວແຫຼະພີ່ນ້ອງ ລາວເຮັດຢູ່ຕ່າງຫາກລາວ ພໍໄດ້ນອນກາງເວັນ ນອນຫຼິ້ນ ຕູບໃໝ່ລະ. ແມ່ເຖົ້າຢູ່ຢູ່ບໍ່ແມ່ເຖົ້ານີ້? ນອນບໍ່ແມ່ເຖົ້ານະ? ມາຫາເພິ່ນກີ້ນີ້ພີ່ນ້ອງເອີຍ ເພິ່ນນອນ ເພິ່ນບໍ່ສະບາຍ. ທາງນີ້ຕົ້ມໜໍ່ໄມ້ ເຮືອນຄົວເພິ່ນນີ້ ບໍ່ສະບາຍ ສຽງຈົນວ່າ ສຽງຈົນຄວາງ ສຽງປ່ຽນເນາະແມ່ເຖົ້າ. ສຽງປ່ຽນ. ເປັນແຕ່ມື້ໃດຊະເຈົ້ານະ? ວານນີ້. ໂອ້ຍ ວານນີ້. ມັນຝົນຕົກລິນນີ້ຊ່ວງນີ້ພີ່ນ້ອງເອີຍ. ແມ່ນ. ຖ່ານເພິ່ນກໍຂວັດແລ້ວບໍ່ແລ້ວພີ່ນ້ອງ. ແລ້ວບໍ່ແລ້ວ ຍັງເອົາ ກະຢ່າມັນແຫຼະແມ່ເຖົ້າ ຂວັດຖ່ານແລ້ວເບິດແລ້ວ ເພາະວ່າເພິ່ນຍັງ ແລ້ວບໍ່ແລ້ວ ຫາກໍໄດ້ພື້ນລົດດຽວ ເພິ່ນວ່າບໍ່ທັນພໍ ຖ້າພື້ນອີກກ່ອນ. ກິນຢາແລ້ວບໍ່ແມ່ເຖົ້າ ໄຂ້ນະ? ຫື? ຍັງບໍ່ທັນກິນຢາບໍ່ ຫຼືກິນແລ້ວ? ບໍ່ໄດ້ກິນຢານະ. ບໍ່ໄດ້ຊື້ ບໍ່ໄດ້ຊື້ມາໄວ້. ບໍ່ໄດ້ຊື້ມາໄວ້ ແດງເອົາໄວ້ຊິມື້ນອນເຮືອນໃໝ່ພຸ້ນແຫຼະ. ຊິຍ່າງເມືອໄຂ້ກະ ຈັກວ່າລອງເບິ່ງກ່ອນ ມື້ເຊົ້າຊິຍ່າງແຕ່ເຊົ້າ. ເຈົ້າ ມື້ເຊົ້າຊິຍ່າງແຕ່ເຊົ້າ ທາງມັນຂີ້ຕົມມັນໄດ້ໄຄໄດ້ລະບໍ່ເນາະ. ມັນກະຍາກແຕ່ແຖວເຊິ່ງໄຮ່ນາປ້າບຸນນີ້ແຫຼະ ບ່ອນນີ້ແຫຼະເປັນຂີ້ຕົມແດ່ນະ. ຂີ້ຕົມນະ ກາຍຫັ້ນກະທຳມະດາຢູ່ ມັນແດດແນວນີ້ກະຊິແຫ້ງໄປຢູ່. ແດດນີ້ຊິແຫ້ງແລ້ວ ຄັນຝົນບໍ່ຕົກອີກ. ແມ່ນຫັ້ນແຫຼະ ມັນຝົນຕົກ ກະໄຄແດ່ກວ່າເທື່ອກ່ອນຢູ່. ກະໄຄຢູ່ແລ້ວ. ອັນນີ້ກະບ່າວເກັ່ງເພິ່ນຕັດອອກແລ້ວເນາະ ເພິ່ນຍັງແຕ່ຊິເຮັດ ຊິແປງແນວໃດກະບໍ່ຮູ້ ຟັງເບິ່ງເພິ່ນເຮັດໄປແລ້ວພີ່ນ້ອງ ເພິ່ນຕັດອອກໃຫ້ລາວແລ້ວ. ເພິ່ນຕັດອອກແລ້ວວານນີ້ ຝົນຕົກກະລະ ຝົນຕົກແລ້ວເພິ່ນຢຸດເນາະວານນີ້. ເພິ່ນຢຸດ ແມ່ເຖົ້າລາວບໍ່ສະບາຍພີ່ນ້ອງເອີຍມື້ນີ້ ປົກກະຕິຄັນຊັ້ນລາວກໍບໍ່ໄດ້ຢູ່ແຫຼະພີ່ນ້ອງ ລາວກໍໄປຫາຂອງຢູ່ຂອງກິນພຸ້ນແຫຼະ ຫາຢູ່ຫາກິນທັງໜໍ່ໄມ້ໜໍ່ມັນພຸ້ນແຫຼະ ພາຍກະຕ່າໄປແລ້ວ ລາວບໍ່ສະບາຍປານໃດ. ອອກມາເຕົາຖ່ານມື້ນີ້ພີ່ນ້ອງເອີຍ. ປ້າ ປ່ຽນຊຸດແລ້ວບັດນີ້ ໃສ່ຊຸດລາຍບັດນີ້ ຊຸດລາຍໄດ໋ບັດນີ້ ມາແຕ່ວັດເລີຍພີ່ນ້ອງ ສາວໆ ກໍເຫັນກັນຢູ່ພີ້ ຫາກໍມາແຕ່ວັດພີ່ນ້ອງ ທາງນີ້ກໍໄດ້ ມາແຕ່ວັດແຕ່ວາວ ເຂົ້າພັນສາ ໂຕ ຊຸດງາມແທ້ ປ້າ ໄປເຮັດແນວໃດອັນນັ້ນນະ? ຈັກ ໃຫ້ມາເພິ່ນເຝົ້າຫຼິ້ນໄພ້ ໄປຫຼິ້ນທົ່ວທີບ ຫຼິ້ນກັບບ້ານນອກ ຕິດເທົ່າໃດຕິດບ່າວເກັ່ງນະພີ່ນ້ອງເອີຍ ໝຸ່ນກັນຢູ່ ໄກ່ມັນບໍ່ ຕິດກັນຄືໄປສັງນີ້ ມັນເປື່ອຍໝົດ ກັນຍາໄປໃສຊະມື້ນີ້ນະ? ພິມພາ ບໍ່ຈັງບໍ່ ແລ່ນໄປລົງນ້ຳບໍ່? ຫຼິ້ນນັ້ນແຫຼະ ໄປຫຼິ້ນແນວຮ້ອນ. ຍ່າງເລາະລົງໄປທາງລຸ່ມກ່ອນ ມາເບິ່ງເຕົາຖ່ານແມ່ເຖົ້າຄຳທາງລຸ່ມ ເພິ່ນວ່າໄດ້ຟືນລົດໜຶ່ງແລ້ວ. ຂອງປ້ານາງກໍກຳລັງກອງ. ໂອ້ ປະມານຍັງອີກລົດໜຶ່ງສອງລົດ ພຸ້ນຈັກຂອງປ້ານາງກໍຈັ່ງຊິພໍ. ລູກປ້ານາງນີ້ບ່ອນເກົ່າລາວນີ້ກໍໄດ້ປະມານລົດໜຶ່ງ ລາວມີດົ້ນໃຫຍ່ໂຕເກົ່າມານຳນີ້. ແຖວນີ້ມີແຕ່ຫາຢູ່ຫາກິນນະນີ້ ຕ້ອງເຮັດຖ່ານ. ພວກມາອຶປະບົນຢູ່ນີ້ ກຳລັງເປັນໝາກ. ຄືນແມ່ເຖົ້າຄຳເພິ່ນຊື້ ເງິນທີ່ບ່າວພາມີມາມອບໃຫ້ເພິ່ນເທື່ອກ່ອນ ເພິ່ນຊື້ຟືນ ຫາກະເຂົາກໍມາສົ່ງໃຫ້ແລ້ວລົດໜຶ່ງ ກໍຍັງບໍ່ທັນໄດ້ມາສົ່ງເບິດດອກພີ່ນ້ອງເອີຍ. ເຮັດຖ່ານພໍໄດ້ໃຊ້ ໃຜກໍໄດ້ ພໍໄດ້ຊື້ພິກເກືອແປ້ງນົວໃນຄອບໃນຄົວ. ນ້ອງເຕົາຖ່ານລົງໄປຮອດຫັ້ນ ຕູບນ້ອງໄພ້ສະແລມນ້ອຍ ສອດຂຶ້ນຫັ້ນ. ສະແລມນ້ອຍບໍ່ໄດ້ມາດຸ ແຕ່ກີ້ກໍຍັງງົງຢູ່ ຄິດວ່າມັນຄົນລະອັນ ແຕ່ແທ້ນະໜອງດຽວກັນ ຄົນລະພາກ. ແລ້ວມີອີກໜອງໜຶ່ງຢູ່ພີ້. ເຫັນເຂົາໄປຫາໜໍ່ໄມ້ ມີແຕ່ອັນງາມໆ ພີ່ນ້ອງເອີຍ. ນ້ອງໄພ້ກັບນ້ອງຊາຍກໍຊິໄປຫາໜໍ່ໄມ້ຄືກັນມື້ນີ້ກໍໄດ້. ໂອ້ ໜໍ່ໄມ້ ໜໍ່ມັນ ກໍໜໍ່ໄມ້. ພີ້ໜອງໜຶ່ງຢູ່ພີ້ພີ່ນ້ອງ. ຖ່າຍບັນຍາກາດໃຫ້ເບິ່ງພີ່ນ້ອງເອີຍ. ໜອງນີ້ສ່ວນຫຼາຍອັນ ຍາມແລ້ງເຂົາທາງກະແປນຄືກັນ ແຖວນີ້ເຂົາລົງອາບນ້ຳ. ມັນມີປີງ ຊ່ວງນີ້ມັນເລີຍບໍ່ມີຜູ້ມາລົງປານໃດ. ໄດ້ຍິນວ່າມີປີງ ອັນ ຄວາຍເຂົາມາລົງພີ່ນ້ອງ. ເຂົາເຈົ້າລ້ຽງຄວາຍເຂົາມາລົງ ແລ້ວມັນມານຳຄວາຍປີງນະ ແລ້ວບໍ່ກ້າລົງ. ກະມີໜອງນີ້ ກະລົງແຕ່ໜອງນີ້ ສ່ວນຫຼາຍກະວ່າມີຢູ່ ຄວາຍມາລົງ ເຂົາວ່າເຫັນຢູ່ປີງພີ່ນ້ອງ. ແຕ່ແຕ່ກີ້ມັນບໍ່ໄດ້ມີປີງ ດຽວນີ້ມັນມີ ເຂົາວ່າ ເຫັນເຂົາວ່າໄດ້ປີງຂຶ້ນມາ. ຄວາຍລົງສ່ວນຫຼາຍມັນມີໂລດເດ້ພີ່ນ້ອງເອີຍ ມັນຈັບມານຳຄວາຍນຳຫຍັງ. ລະມັດລະວັງຢູ່ ເດັກນ້ອຍໃຫ້ລົງຫຼິ້ນນ້ຳກໍໄດ້. ບັນຍາກາດກໍຍາມຝົນພີ່ນ້ອງ ມັນຈະຄົກນີ້ ທາງທ່ຽວນີ້ກໍ ປົກກະຕິເຂົາກໍທ່ຽວລັດຍ່າງມານີ້ ໄປຫາໜໍ່ໄມ້ໜໍ່ມັນກໍລັດຍ່າງມານີ້ກໍໄດ້ ລັດລົງພຸ້ນກໍໄດ້. ຍ່າງມາຫາເຕົາຖ່ານນ້ອງໄພ້ກ່ອນ. ສ່ວນຫຼາຍມາແຖວນີ້ບໍ່ມີສັນຍານພີ່ນ້ອງ ມາລົງຄລິບກໍໄດ້ຕັ້ງແຕ່ກົກເກືອຂ້າງຕູບສາສານີ້ ຄັນຊັ້ນແລ້ວບ່ອນອື່ນກໍບໍ່ມີ ນອກຈາກອອກໄປນອກພຸ້ນ ແຄມທາງໃຫຍ່ພຸ້ນແຫຼະ ບໍ່ມີພີ່ນ້ອງ ສັນຍານແຖວນີ້. ລົງຄລິບກະຈົນເມື່ອຍມັນຈັ່ງລົງ. ນ້ອງໄພ້ກັບນ້ອງຊາຍກະບໍ່ທັນໄດ້ກອງຟືນ ເພິ່ນກະສ່ວນຫຼາຍກະໄປຫາຢູ່ຫາກິນ ໄປຖ່າຍຄລິບພີ່ນ້ອງ ຫຼັກໆກະຖ່າຍຄລິບຫັ້ນແຫຼະພີ່ນ້ອງ. ເຮັດຖ່ານກະເຮັດຄືກັນ ເຮັດໄວ້ແລ້ວກະພໍໄດ້ໃສ່ນ້ຳມົງນ້ຳມັນ ແລ້ວກະໄປຫາຖ່າຍຄລິບ ຫາຢູ່ຫາກິນພີ່ນ້ອງເອີຍ. ບັດແລກກະກັບມາເຮັດຖ່ານ ເຫິງໆໄປນີ້ກະໄດ້. ຫຼັກໆນີ້ຈຸເພິ່ນກະຖ່າຍຄລິບຫັ້ນແຫຼະພີ່ນ້ອງ ເພາະວ່າສອງຄົນສອງຊ່ອງ ກະໄດ້ຫາຖ່າຍ ຫາຢູ່ຫາກິນ ຊ່ອງບ່າວເກັ່ງ ຊ່ອງນ້ອງໄພ້ນີ້ ຖ່າຍບັນຍາກາດແຖວເຕົາຖ່ານໃຫ້ເບິ່ງມື້ນີ້ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ສາວແຫຼມນ້ອຍກໍຂໍໂຕລາພີ່ນ້ອງໄປກ່ອນແຫຼະພີ່ນ້ອງ. ສະບາຍດີເດີ.